ຍົກລັດຖະມົນຕີເນັ້ນໃຫ້ກະຊວງໂຍທາທິການ ແລະ ຂົນສົ່ງພັດທະນາພື້ນຖານໂຄງລ່າງຄົມມະນາຄົມຂົນສົ່ງເປັນລະບົບຄົບຊຸດ ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຍທຂ ຄັ້ງວັນທີ 24 ກັນຍາ 2025 ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີ ໄດ້ເນັ້ນໃຫ້ຄະນະພັກ ຄະນະນຳກະຊວງໂຍທາທິການ ແລະ ຂົນສົ່ງເອົາໃຈໃສ່ດັ່ງນີ້: ຍົກລະດັບ ແລະ ພັດທະນາພື້ນຖານໂຄງລ່າງຄົມມະນາຄົມຂົນສົ່ງຢ່າງເປັນລະບົບຄົບຊຸດ ເພື່ອເຊື່ອມຈອດພາຍໃນ, ພາກພື້ນ ແລະ ສາກົນ, ພັດທະນາໂຍທາທິການທາງນ້ຳ ຕິດພັນກັບການຮັກສາເຂດນ້ຳແດນດິນ ແລະ ອະທິປະໄຕຂອງຊາດ. ສຳລັບການພັດທະນາການບິນພົນລະເຮືອນຕ້ອງໃຫ້ທັນສະໄໝ, ປອດໄພ ແລະ ໄດ້ມາດຕະຖານສາກົນ, ໂດຍສຸມໃສ່ແກ້ໄຂຂໍ້ຄົງຄ້າງຂອງອົງການການບິນພົນລະເຮືອນສາກົນເປັນບຸລິມະສິດ, ພັດທະນາທາງລົດໄຟ ແລະ ບັນດາກິດຈະການປິ່ນອ້ອມ ເພື່ອນຳຜົນປະໂຫຍດສູງສຸດໃຫ້ປະເທດຊາດ ແລະ ປະຊາຊົນ, ພັດທະນາລະບົບການຂົນສົ່ງ ແລະ ການບໍລິການທາງຜ່ານ ດ້ວຍການສ້າງລະບົບໂລຈິສຕິກຄົບຊຸດ, ພັດທະນາບັນດາຕົວເມືອງຢ່າງຮອບດ້ານ ເພື່ອໃຫ້ເປັນຫົວໜ່ວຍຍຸດທະສາດທີ່ເຂັ້ມແຂງ, ການສະໜອງນ້ຳປະປາໃຫ້ໄດ້ 35% ໃນປະເທດ ຕາມຄາດໝາຍໃນປີ 2030 ແລະ ບັນຫາອື່ນໆທີ່ມາ. ໜັງສືພິມລາວພັດທະນາ ຂ່າວສົດລາຍງານ.